ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບບ່າວຮົງເຊັ່ນເຄີຍນະຈ໊ະ. ມື້ນີ້ມາຄ່ຳອີກແລ້ວເນາະ, ມື້ນີ້ຕອນນີ້ກະຮອດ 11 ໂມງແລ້ວເນາະ. ມື້ນີ້ພາທຸກຄົນມາກິນຕຳຫອຍເນາະ, ມາແຊບໆນຳບ່າວຮົງເດີທຸກຄົນ. ອັນນີ້ກະຈະເປັນປີ້ງເອັນເນາະ, ປີ້ງເອັນ ປີ້ງອັນນີ້ເປັນໄສ້ໄກ່ເນາະ, ແບບ ອັນນີ້ກະຜັກກະຖິນເນາະ, ຜັກກະຖິນ ດອກຜັກ ຜັກກາດເນາະ, ຜັກກາດດອກ ເຂົາເອີ້ນຜັກກາດດອກ, ແຕ່ວ່າມັນຍັງບໍ່ມີດອກ ພໍດີງາມເລີຍ, ເກັບມາຈາກສວນແມ່ຕູ້ເນາະ. ອັນນີ້ກະດອກຜັກກັນຈອງເນາະ, ດອກຜັກກັນຈອງ ມີໃຜເຄີຍກິນນະ? ແຊບໆເລີຍພີ່ນ້ອງ, ມື້ນີ້ມາເດີທຸກຄົນ, ມາແຊບໆນຳບ່າວຮົງເນາະ. ເອົາເລີຍ ເອົາເລີຍ ມັນຄ່ຳແລ້ວເນາະ. ມາ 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 ທຸກຄົນ ແຊບໆເລີຍ. ແມ່ນປີ້ງເອັນເນາະ, ຈິ້ມຫອຍເລີຍ. ເຜັດໆເລີຍພີ່ນ້ອງ. ເອົາໄວ້ນີ້ນະ. ເອົາໄມ້ຈິ້ມ. ເນາະ. ຫອຍອັນນີ້ເກັບມາແຕ່ນາ ເກັບມາມື້ວານເນາະ, ໄປເກັບມາແລ້ວກະຂັງໄວ້ໃຫ້ມັນຂີ້ອອກເນາະ, ໃຫ້ມັນບໍ່ມີຂີ້ນະ. ຖ້າເຮົາເກັບມາແລ້ວເຮົາບໍ່ຂັງໄວ້ ມັນຈະມີຂີ້ຫຼາຍເນາະ. ເນຍ ໄວ້ຊະ ເຂົ້າໜຽວໄວ້ດຸມນະ ບໍ່ເຫັນ. ຜັກກາດດອກພໍດີງາມເລີຍເນາະ, ຜັກກາດດອກ ເຂົາເອີ້ນວ່າຜັກກາດດອກເນາະ, ແຕ່ວ່າມັນຍັງບໍ່ມີດອກ ພໍດີງາມເລີຍ. ອັນນີ້ດອກຜັກກັນຈອງນະ ກັບຕຳໝາກຫຸ່ງແຊບພີ່ນ້ອງ, ແຕ່ວ່າບໍ່ມີຕຳໝາກຫຸ່ງກັບ ບໍ່ໄດ້ຕຳໝາກຫຸ່ງເນາະ, ກິນກັບຫອຍນີ້ກໍໄດ້ເນາະ. ຜັກກະຖິນນີ້ກໍງາມໆນະ ອ່ອນໆ. ທີ່ເຫັນແຕ່ງໂຕແບບນີ້ ໃສ່ເສື້ອແບບນີ້ນະ ຍັງບໍ່ໄດ້ອາບນ້ຳເນາະພີ່ນ້ອງ ຍັງບໍ່ໄດ້ທັນອາບນ້ຳນະພີ່ນ້ອງ ບໍ່ມີເວລາ. ເລີກຈາກງານກໍມາຫາເຮັດກິນເນາະ ຫາເຮັດກິນແລ້ວ ແລ້ວກໍມາກິນກັນພີ່ນ້ອງ ກິນເຂົ້າແລ້ວຈຶ່ງໄປອາບນ້ຳເນາະ. ມາແຕ່ວຽກແຕ່ງານເນາະ ມາຄ່ຳໆນະປ້າ ໄດ້ກິນກໍຄ່ຳເຕີບ. ໝາເຫົ່າ ໝາກໍເຫົ່າ. ເຫຍື່ອຊ້ຳພີ່ນ້ອງ. ຄວັນເຂົ້າຕາເນາະພີ່ນ້ອງ. ຂ້າງຫຼັງນີ້ກໍດັງໄຟຢູ່ ຕົ້ມນ້ຳເນາະ ຕົ້ມນ້ຳອາບ ມັນໜາວພີ່ນ້ອງ. ຄວັນເຂົ້າຕາ. ອັນນີ້ກໍເປັນໜ້າເຮືອນ ຄວັນເຂົ້າ. ຕົ້ມນ້ຳອາບພີ່ນ້ອງ ທຸກມື້ ມັນໜາວເນາະ. ນີ້ກໍຝາກພີ່ນ້ອງແດ່ເດີ ຝາກພີ່ນ້ອງໄປຕິດຕາມ ກົດໄລກົດແຊຂໍຊ່ອງບ່າວຫົງແດ່ເດີ ຝາກແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວຫົງເນາະ ເຮັດຄລິບຕໍ່ໄປນະ ຊິພະຍາຍາມເຮັດຄລິບໃຫ້ດີເນາະ. ອັນນີ້ບໍ່ມີເວລາເນາະ ບໍ່ມີເວລາກໍຕ້ອງ ບໍ່ມີເວລາກໍ ແຕ່ຈະພະຍາຍາມເນາະ. ອັນນີ້ກໍເປັນກາງຄືນກໍຄ່ຳແລ້ວ ຍັງເຮັດວຽກເນາະ ເຮັດວຽກເຮັດງານ ເຮັດມາແຕ່ງານ ເຮົາກໍຍັງຫາເຮັດຄລິບເນາະ ເຮັດຄລິບໃຫ້ພີ່ນ້ອງເບິ່ງເນາະ. ແນວໃດກໍຝາກຕິດຕາມແດ່ເດີທຸກຄົນ. ສ່ຳນີ້ລະ ບາຍບາຍ.